ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ. ມື້ນີ້ຍາຍແກ້ວມາຫາພໍ່ເຖົ້າເນາະ ເອົາເຄື່ອງມາຝາກເພິ່ນ ເອົາເຄື່ອງມາໃຫ້ພໍ່ຕູ້ກັບແມ່ຕູ້ ແລ້ວກະໃຫ້ສາວນ້ອຍແດ່ ແຕ່ວ່າບໍ່ທັນໄດ້ໄປຫາສາວນ້ອຍ ມາຫາພໍ່ຕູ້ຊະກ່ອນ ມາຫາພໍ່ຕູ້ກ່ອນເດີ. ບໍ່ໄດ້ຢູ່ນັ່ງນຳ ເອົາໝາກກ້ວຍມາໃຫ້ນ້ອງກັນຍາ ມາມື້ໃດກໍບໍ່ໄດ້ໃຫ້ນ້ອງກັນຍາ. ສະບາຍດີອີ່ພໍ່ອີ່ແມ່. ມາບັດນີ້ນີ້ ອີ່ພໍ່ອີ່ແມ່ໄດ໋ ບໍ່ໄດ້ແມ່ນພໍ່ຕູ້ແມ່ຕູ້ໄດ໋ບັດນີ້ນະ. ຂ້ອຍນະບໍ່ໄດ້ມີພໍ່ມີແມ່ ຂ້ອຍມາເຫັນຊຸມເຈົ້າລະຂ້ອຍດີໃຈ. ມື້ນັ້ນນ້ຳຕາຂ້ອຍອອກ. ຂ້ອຍດີໃຈຈົນນ້ຳຕາອອກມື້ນັ້ນຫາ. ໄດ້ບ່ອນຢູ່ບ່ອນເຊົາ. ໄດ້ຢູ່ບ່ອນເຊົາຍ້ອນແລ້ວ. ນັ້ນແຫຼະ ຍັງວ່ານະ ເອົາສົ່ງມາໃຫ້ເຈົ້ານຸ່ງ ພໍໄດ້ອັນນຸ່ງໄປອັນຕັດພື້ນເຜົາຖ່ານເດີ. ນຸ່ງເຮັດວຽກ ກັບເສື້ອຕົວໜຶ່ງ ສິ້ນອີ່ແມ່ຫາ ມື້ໜ້າເຮົາຈັ່ງຫາໃຫ້. ໂດຍ. ສິ້ນຫາມີຢູ່ ແຕ່ວ່າວຽກຂ້ອຍຫຼາຍ ຂ້ອຍໂລດ. ອີ່ຫຼີແລ້ວ ວຽກ ເສື້ອພໍໄດ້ເຈົ້ານຸ່ງຍາມມື້ເຊົ້າມາມັນໜາວ. ໜາວ. ບໍ່ອັນໃດພໍດີໃຫ້ໄດ້ ເສື້ອກໍບໍ່ໄດ້ຊື້ ສິ້ນຄືກັນ ບໍ່ອັນໃດພໍດີໃຫ້ນຸ່ງໄປ. ມື້ໃດເຈົ້າຊິເມືອ? ມື້ຮື ບໍ່ມື້ຮືນະ ມັນຊິຫຼັບ ບໍ່ເມືອແລ້ວ ມື້ຫຼັບມື້ດັບເນາະ. ເບິ່ງເດີ. ພໍດີມື້ 3 ຄ່ຳນີ້ກໍພໍດີ ໄຂປະຕູເຫຼົ້າແຫຼະ. ມື້ນີ້ຈັກຄ່ຳມື້ນີ້? ມື້ນີ້ກໍ 14 ເດ້. ມື້ອື່ນກໍ 15. ມື້ຮືຈັ່ງເມືອ. ມື້ຮືພຸ້ນແຫຼະ ຄ່ຳໜຶ່ງ. ເປັນມື້ວັນຈັນຈັ່ງເມືອ. ເມືອນະກໍພໍດີ ວັນສິນກໍບໍ່ເມືອແລ້ວ ວັນສິນເນາະ. ວັນສິນຫຼັບແທ້. ແລ້ວວັນທີເທົ່າໃດ ຖ້າພໍ່ຊາເຂົາປ່ອນບັດນະ? ບໍ່ຈັກວັນທີຫາ. ເອົ້າ ກໍດຽວວ່າບອກວ່າມື້ນັ້ນມື້ນີ້. ເຂົາຍ້າຍບັດກໍໄດ້ ມາ ຍ້າຍຫາ ຍ້າຍຢູ່ ແຕ່ເຮົາກໍຢາກຮູ້ມື້ເຂົາປ່ອນຫັ້ນນະ. ເມືອນະບັດເຖິງນະບັດຖ້າເນາະ. ເມືອເບິ່ງຊະກ່ອນມັນ ເຈົ້າຄືບໍ່ໂທຖາມເຂົາ? ບໍ່ພໍ ເຈົ້າຄືບໍ່ໂທເມືອຖາມ? ເດືອນ 3 ນະຫາ ຖາມວ່າມື້ໃດແທ້ເຂົາປ່ອນນະ ວ່າຊີ້ນະ ແລ້ວໃກ້ຮອດມື້ນັ້ນເຈົ້າຈັ່ງເມືອ. ຢູ່ເມືອງພະສະໝອຍຢູ່ເນາະ ບໍ່ໄດ້ນັ້ນເນາະ. ໄມ່ໂທມາຖາມເຂົາ ຢູ່ບ້ານນອກ. ທາງທີ່ດີແຫຼະ ມື້ໂທເມືອຖາມເຂົາກ່ອນ ວ່າມື້ໃດກັນແທ້ເຂົາຊິປ່ອນນະ. ສົມມຸດວ່າມື້ອື່ນເຂົາປ່ອນແຫຼະ ມື້ອື່ນເຂົາປ່ອນ ເຮົາເມືອແຕ່ມື້ນີ້ກໍຍັງທັນ. ຢູ່ພີ້ ບໍ່ໄດ້ຍິນເນາະ ຢູ່ພີ້ເນາະ. ຢູ່ພີ້ກໍບໍ່ມີໃດ. ໂອ້ ຍິນແຕ່ແຖວບ້ານ. ເພິ່ນທັນໄດ້ນັ້ນບໍ່ເນາະ. ມີແຕ່ວ່າເອົາແບບນີ້ ໃຫ້ເຈົ້ານະໂທເມືອຖາມເຂົາ ໃຜກໍໄດ້. ໂທເມືອຖາມວ່າມື້ໃດເຂົາປ່ອນ ເຮົາຈັ່ງຮູ້ຈັກວ່າວັນທີເທົ່າໃດເຂົາປ່ອນແຫຼະ. ໃກ້ຊະກ່ອນເຮົາຈັ່ງເມືອ. ມື້ນີ້ລະວັນທີເທົ່າໃດມື້ນີ້ຫະ? ມື້ນີ້ວັນທີ 17. ເລກອອກວານນີ້ອອກເລກຫຍັງເນາະ? ເລກບໍ່ອອກເດ້. ບໍ່ອອກເນາະ. ຄັນຊິອອກກໍອອກມື້ນີ້ແຫຼະ. ອັນເລກ ວານນີ້ເລກລາວອອກ. ມື້ນີ້ນັ້ນເລກໄທເນາະ. ມື້ນີ້ເລກໄທ. ຂ້ອຍຝັນເຂົາເອົາຊີ້ນຊ້າງມາໃຫ້ຂ້ອຍກິນ. ໂອ້. ຫາກຝັນຢູ່ດົງເຫັນປີຫັ້ນອອກໄດ໋. ຊິລອງເບິ່ງ ວ່າຊີ້ນຊ້າງນະເຕັມຖົງຢາງ. ຖົງຢາງຂາວຄືຂ້ອຍ. ວ່າເຕັມຖົງຢາງແບບນີ້ແຫຼະ. ມາແຫຼະ ວ່າຊີ້ນຫຍັງ ວ່າຊີ້ນຊ້າງ. ຈັກໃຜຜູ້ຝັນແລ້ວບັດເວົ້າ ຊີ້ນຊ້າງເລີຍບາດນີ້ແຫຼະ ຂ້ອຍໄປຍິງ ຄວາມຝັນມື້ນີ້. ເອົ້າ ຍິງຊ້າງນະເປັນໂທດໃດ໋ວ່າ. ແລ້ວກໍເພິ່ນກໍເຂົ້າໄປລີ້ຢູ່ໂຕ່ງຊີ້ນຂ້ອຍຫັ້ນແຫຼະ ເຂົ້າຂຶ້ນໄປລີ້ຢູ່ດອນນັ້ນແຫຼະ ຢ້ານເຂົາຈັບວ່າ. ແລ້ວກໍເອົາໄປໃຫ້ແມ່ເຖົ້າຄຳ. ແມ່ເຖົ້າຄຳໃຫ້ກໍບໍ່ຫຼາຍ ເລັບມັນສາມເລັບໃຫ້ຂ້ອຍຫັ້ນ. ໃຫ້ສອງຕີນໃຫ້ຫັ້ນ. ສອງຕີນລະຕີນມັນລະ ເອົາ ເວົ້າຂໍອະນຸຍາດ ເອົາຄາໂຕນີ້ລະ ອັນກໍລອຍ ອັນນີ້ລະ ເອົາມາໃຫ້ ເພິ່ນວ່າເຕັມຖົງຢາງມັນ ເອົາຕີນມັນ ເອົາຕີນມັນ ຕີນຊ້າງ ບັກໃຫຍ່ ບັກໃຫຍ່ ແລ້ວກໍມາ ແລ້ວກໍແບບ ໂຢ ໃຜຊິເຄີຍຍິງຊ້າງວ່າ ເຂົາຈັບໄດ້ ໄປຍົນໃສ່ຢູ່ໂຕງສິນຂ້ອຍ ແລ້ວເຂົາຈັບ ເອົາໄປແມ່ເຖົ້າຄຳ ແມ່ເຖົ້າຄຳເອົາມາໃຫ້ຜູ້ເຈົ້າສາມເລັບ ອັນນີ້ນະ ເລັບບັກໃຫຍ່ ບັກໃຫຍ່ ຕີນມືມັນຫັ້ນນະ ມືມັນຫັ້ນນະ ວ່າຝັນແບບນີ້ກໍຊິວ່າອອກເລກໄທຢູ່ບໍ່ເນາະ ຈັ່ງວ່າ ລອງເບິ່ງ ລອງເບິ່ງ ລອງເດີ ເດີພີ່ນ້ອງ ແມ່ເຖົ້າເພິ່ນໃຫ້ໂຊກເດີ ສ່ຽງໂຊກເດີ ຜູ້ໃດຢາກຊື້ກໍຊື້ ເວົ້າຕາມພາສາລາວເຮົາເນາະ ຝັນເຫັນຊ້າງຊື້ເລກຊ້າງ ຝັນເຫັນຄວາຍຊື້ເລກຄວາຍ ແມ່ນ ຄວາມຝັນເນາະ ຝັນ ແມ່ນ ຝັນແບບນີ້ ຝັນນະ ຈັກມັນອອກມາຫຍັງແຫຼະ ມັນຝັນ ແມ່ນແຫຼະ ເວົ້າຕາມເຮົາຝັນເນາະ ອັນນີ້ຈັກເລກໃຜອັນນີ້ນະ ເລກຂ້ອຍ ຊື້ເອົາກ່ອນນັ້ນເດ້ ຊື້ແຕ່ເຫິງພຸ້ນ ແຕ່ເຫິງພຸ້ນ ຕັ້ງແຕ່ວັນທີ 9 ເຊົ້າ ເລກປາ ເອີຍ ອັນນັ້ນນະ ເລກປາໃຫຍ່ປານ້ອຍ ອັນ ເລກນ້ອຍ ແມ່ເຖົ້າຄຳຝັນໄດ້ປາໃຫຍ່ ບາດແລ້ວໄປອອກເລກຫວຽດພຸ້ນ ມັນອັນໃດເລກຫວຽດ ຈັກອັນໃດເລກລາວ ແມ່ນ ມັນຫຼາຍໂພດ ມັນອອກເລກຫວຽດວ່າ ເລກລາວວ່າປາຄໍບັກໃຫຍ່ ບັກໃຫຍ່ ແມ່ເຖົ້າຄຳກໍຊື້ຫຼາຍເທົ່ານັ້ນ ລາວວ່າລາວຊື້ ລາວກໍຈັກຊື້ເລກເນາະ ຊື້ລາວພັນ ໄປອອກເລກຫວຽດພຸ້ນ ຈະກິນລະເຂົ້າເຊົ້ານີ້ນະ ກິນແລ້ວ ກິນບໍ່ ແກງຂຽດນະ ໂອ້ ຂ້ອຍກິນແລ້ວ ຂ້ອຍຖາມເຈົ້າຊື່ໆ ແກງຂຽດ ຂ້ອຍກິນແລ້ວ ຂ້ອຍຈັ່ງມາ ຄືນນີ້ໄດ້ເດ້ ການຢູ່ນີ້ໄດ້ເດ້ ໄດ້ຢູ່ ວ່າຈະກິນເນາະ ແກງຂຽດນະ ແຊບ ເບິ່ງນະ ຫາກິນຂະໜົມ ຂ້ອຍກິນແລ້ວ ບໍ່ຫາກໍຢ່າ ເອົາໄວ້ກິນທ່ຽງເຈົ້ານະ ຂ້ອຍກິນລະ ມີແຕ່ແນວນັ້ນແຫຼະ ໃຫ້ເຈົ້າໂທຖາມກ່ອນ ໂທຖາມ ໂທຖາມແລ້ວກະ ເຂົາວ່າໃກ້ແລ້ວເນາະ ແລ້ວຈັ່ງເມືອ ຖ້າເມືອກໍເມືອ ນັ່ງຖ້າບັກເຫິງໆ ຫາຈັກມື້ໃດເຂົາຊິປ້ອນບາດນີ້ ເດືອນ 3 ມາ ເດືອນ 3 ແຫຼະ ເດືອນ 3 ລາວ ຫຼື ເດືອນ 3 ສາກົນ ເຂົາເວົ້ານະ ມື້ອື່ນມື້ຮືນີ້ລະ ທຳມະດາກໍຕ້ອງເວົ້າເນາະ ວັນທີເທົ່ານັ້ນ ວັນທີເທົ່ານີ້ເນາະ ເຂົາປ້ອນນະ ເຮົາຈັ່ງຮູ້ຈັກ ອັນນີ້ວ່າເດືອນ 3 ແລ້ວ ຈັກວັນໃດບາດນີ້ ຈັກວັນທີ ໃດ ຊິຖືກວັນເທົ່າໃດ ມີແຕ່ໃຫ້ພໍ່ນະໂທເມືອຖາມເຂົາກ່ອນ ວ່າມື້ໃດແທ້ໆ ເຂົາປ້ອນນະ ຖືກວັນທີເທົ່າໃດບາດນີ້ຫັ້ນນະ ເຮົາຈັ່ງບໍ່ເມືອຖ້າເຫິງ ບໍ່ແມ່ນຫຍັງດອກ ວ່າລຶບຕາແສງຫຼາຍປີແລ້ວເນາະ ຖາມເບິ່ງ ປີເທົ່າໃດ ຕາຍຶດອຳນາດບໍ່ຫຼືກ່ອນ ກໍກ່ອນ ນຳຫຼັງ ນຳຫຼັງ ຍຶດອຳນາດນະ ຕັ້ງແຕ່ເຮົາບໍ່ທັນໄດ້ເກີດ ແຕ່ເຫິງພຸ້ນ ບາດນີ້ພັດວ່າເຮົາໃຫຍ່ມາ ເຮົາໃຫຍ່ມາອາຍຸປະມານ ຂ້ອຍເກີດ 11 12 ປີນີ້ ຍັງໄດ້ຍິນຢູ່ເຂົາເວົ້າເລື່ອງຕາຊອກຕາແສງນີ້ ເອົາເມແລ້ວ 75 ນັ້ນ ບາດນີ້ປະຕິການເກີດເນາະ 76 77 ປະຕິການເກີດຂຶ້ນແລ້ວກໍ ບາດນີ້ ບໍ່ແມ່ນ ປະມານແປດ ອັນນ່າ ແປດບໍ່ 80 85 86 ນີ້ແຫຼະ ເພາະເຂົາອັນລົບລ້າງຕາແສງນະ ເພາະວ່າຂ້ອຍໃຫຍ່ມາ ຂ້ອຍຍັງໄດ້ຍິນຢູ່ເຂົາເວົ້າ ເວົ້າຖ້ອຍເວົ້າຄວາມກະ ຕາແສງ ຕາແສງເນາະ ຕາແສງ ຄືວ່າແນວນີ້ແຫຼະ ເຂົາຕັ້ງກຸ່ມ ເຂົາຕັ້ງກຸ່ມບ້ານຂຶ້ນນະ ຕັ້ງຈຸດສຸມ ແມ່ນ ຕັ້ງຈຸດສຸມເປັນຕາແສງ ຈຸດສຸມ ບາດນີ້ນັ້ນ ຊິບໍ່ມີບໍ່ຈຸດສຸມ ບາດນີ້ນະ ຊິເອົາຕາແສງລະຢາບໍ່ເນາະ ບໍ່ແລ້ວ ເຂົາກໍຢ່າແລ້ວເນາະ ຢ່າຈຸດສຸມລະບາດນີ້ເນາະ ແລ້ວກໍເບິ່ງເດີ ຂ້ອຍໄປໃໝ່ເຮືອນຂ້ອຍເດີ ຫຼັງຈາກທຸກແລ້ວເນາະ ຢູ່ບ້ານໜອງໝາກຊ່ອງ ໄຟໄໝ້ເຮືອນ ແລ້ວກໍທຸກ ແລ້ວກໍຂຶ້ນໄປເອົາຜົວມາຈອມຫາ ຂຶ້ນໄປເອົາປີ 2000 2001 2002 2003 ໄຟໄໝ້ເຮືອນນີ້ໄດ້ລູກ ຈົນບໍ່ມີຫຍັງ ຮັກກັນ ຕາແສງນີ້ນະ ຄືວ່າຂ້ອຍກໍເກີດທັນ ຫຼືບໍ່ທັນ ບໍ່ໄດ້ຍິນ ທັນຢູ່ດອກ ຂ້ອຍກໍທັນຢູ່ໜ້ອຍ ທັນ ກາຍທັນແລ້ວ ແຕ່ຂ້ອຍກໍຍັງທັນ ເຂົາຍຶດອຳນາດພອນນຳວົງນີ້ກໍໄດ້ພອນນະ ອັນນັ້ນໂຮມຕາແສງ ອັນນັ້ນນະ ໂຮມຕາແສງ ອັນ ກໍລອກໂຮມນັ້ນ ຕາແສງກຸດຫີນກັບຕາແສງບ້ານເວງນັ້ນ ບັດນີ້ເຂົາຍ້າຍໄປຢູ່ກຸດຫີນໝົດ ໂຮມຢູ່ຫັ້ນ ແຕ່ມາໃຫ້ຕາແສງ ຊ່ອງຕາແສງ ເຮັດຕາແສງ ເອົາໄປເອົາມາຈຸດຊຸມເນາະ ລະເບິດຕາແສງເນາະ ປີນີ້ເພາະວ່າຕັ້ງຕາແສງ ຈັກມັນເປັນແນວໃດເດ ຕັ້ງຈຸດຊຸມແລ້ວກະ ຫຼືວ່າເຂົາບໍ່ຢາກລົບລ້າງ ເຂົາຢາກກູ້ຄືນມາບໍ ຫຼືວ່າແນວໃດ? ຊ່ອງເບິ່ງນີ້ລະ ມັນເປັນຕາມຂັ້ນເນາະ ຂັ້ນໜ່ວຍ ຂັ້ນບ້ານ ຂັ້ນຈຸດ ຊຸມ ຂັ້ນບ້ານ ແລ້ວກະຂັ້ນຕາແສງ ແລ້ວຈັ່ງຮອດຂັ້ນເມືອງ ແບບນີ້ເນາະ ແຕ່ກີ້ນະ ເວົ້າຖ້ອຍເວົ້າຄວາມກໍເວົ້າຮອດຕາແສງ ບໍ່ ແມ່ນ ຮອດຕາແສງແລ້ວກໍ ຄັນບໍ່ແລ້ວໃນຂັ້ນບ້ານກໍຕ້ອງໄປຕາແສງ ແຕ່ກີ້ຫັ້ນນະ ຄືວ່າແນວນີ້ແຫຼະ ຂ້ອຍໃຫຍ່ສະລິດສະແຫຼດຂຶ້ນມາ ຂ້ອຍກໍໄດ້ຍິນວ່າແນວນີ້ແຫຼະ ບາດນີ້ກໍຕັ້ງຢາຕາແສງຈຸດຊຸມນະ ໂອ້ ແດດແລ້ວບາດນີ້ ແດດແລ້ວ ແດດແລ້ວ ຕ່າງແລ້ວ ປ່ຽນອາກາດແລ້ວ ເພາະວ່າຍາມມື້ເຊົ້າມັນກໍບໍ່ໄດ້ໜາວແລ້ວມື້ນີ້ນະ ເຊົ້າວານນີ້ຍັງໜາວຢູ່ ເຊົ້ານີ້ຍັງໜາວ ໜາວຜິວຢູ່ເດ້ ແມ່ນ ແດດແລ້ວບາດນີ້ ມື້ນີ້ຍັງໜາວຢູ່ ໜາວ ໜາວກໍບໍ່ໄດ້ໜາວແຮງເນາະ ເອົານັ່ງແມ່ ບໍ່ ໄປສ່ອງເບິ່ງເຕົາຖ່ານເຈົ້າຊື່ໆ ພໍດີແຫຼະ ອັນ ຄັນນານໄດ້ເມືອກໍຈູດກະປ໋ອກອັນນີ້ຊະກ່ອນຈັ່ງເມືອ ສຳຄັນກໍແມ່ນເຮົາໂທຖາມເຂົາກ່ອນແຫຼະ ຕັດຟືນໃຫ້ປ້າຊະກ່ອນ ຜັກອັນນີ້ນະປີ້ງໄດ້ແມ່ເອີຍ ປີ້ງແລ້ວແຈ່ວໄດ້ ປີ້ງບໍ່? ປີ້ງແລ້ວແຈ່ວໃສ່ປາ ເຊົ້ານັ້ນເອົາໃຫ້ ອີນາລາຕີນະ ບ້ານລາຕີນະຫຼາຍໄດ໋ ບ້ານຜົວລາຕີນະ ບ້ານຜົວລາ ໂອ້ ປີ້ງຄາງແຫມໆເລີຍ ຊອຍໆໆ ແລ້ວແຈ່ວໃສ່ປາ ເຂົ້າສຸບ ເຂົ້າຫຍັງກໍເຄັນຢູ່ໄດ໋ ເຂົ້າສຸບ ອັນນີ້ຫະ ເຂົ້າປີ້ງແລ້ວເຂົ້າສຸບບໍ່ ຫຼືວ່າຕົ້ມແລ້ວຄາວດຽວກໍເປື່ອຍອັນລະ ສະອາດສະອ້າງ ຕົ້ມກໍໄດ້ ຄັນບໍ່ປີ້ງກໍຕົ້ມກໍໄດ້ ແລ້ວກໍສຸບແຊບເລີຍ ບໍ່ໄດ້ໄປການມື້ນີ້ເນາະ ບໍ່ ວັນເສົາ ວັນເສົາພັກ ວັນເສົາໜ້ານີ້ວຽກມາແລ້ວ ສົງໄສຊິໄດ້ເຮັດເບິດມື້ຢູ່ບໍ່ຈັກ ວັນເສົາໜ້ານີ້ ເອົາເປີດລົດກິດຢາແອ່ນລະບັດນີ້ ອ້າວ ເຈົ້າ ສະບາຍດີ ມາໂຊເລກັນເລື່ອງອັນອີ່ພໍ່ກັບອີ່ແມ່ເພິ່ນຊິເມືອປ່ອນບັດ ພີ່ນ້ອງເອີຍ ແລະຈຸດສຳຄັນແຫຼະ ຂ້ອຍກໍບອກໃຫ້ອີ່ພໍ່ລາວວ່າໂທເມືອຖາມເຂົາຊະກ່ອນ ເພື່ອຄວາມແນ່ນອນວ່າມັນຖືກວັນທີເທົ່າໃດເທົ່າໃດ ບໍ່ຢາກໃຫ້ລາວເມືອຖ້າເຫິງຫັ້ນນະພີ່ນ້ອງ ຢ້ານເສຍເວລາ ບໍ່ແມ່ນຫຍັງດອກ ເປັນຈັ່ງໃດກໍຂໍຝາກຕິດຕາມແດ່ເດີ ພໍ່ໆແມ່ໆພີ່ນ້ອງ ຂໍຝາກຕິດຕາມຍາຍແກ້ວແດ່ເດີ ມາຫາອີ່ພໍ່ກັບອີ່ແມ່ຄູ່ມື້ໄດ໋ ຄັນວ່າອັນບໍ່ຄາວຽກຄາງານນະ ຂໍຈົບຄລິບເທົ່ານີ້ກ່ອນເດີ.